ໃນວັນທີ 23 ມິຖຸນາ 2026 ທີ່ສະຖານກົງສຸນສາທາລະນະລັດເກົາຫຼີ ໄດ້ຈັດກອງປະຊຸມສຳມະນາກ່ຽວກັບວຽກງານສ່ວຍສາອາກອນ ສຳລັບພົນລະເມືອງສາທາລະນະລັດເກົາຫຼີ ທີ່ອາໄສ ແລະ ດຳເນີນທຸລະກິດຢູ່ ສປປ ລາວ. ກອງປະຊຸມຄັ້ງນີ້ໃຫ້ກຽດເຂົ້າຮ່ວມໂດຍທ່ານ ພູຄຳ ແກ້ວອ່ອນສີ ຮອງຫົວໜ້າພະແນກນິຕິກຳ ກົມສ່ວຍສາອາກອນ ກະຊວງການເງິນ ແລະ ທ່ານ ລີ ດົງກິວ ອຸປະທູດສາທາລະນະລັດເກົາຫຼີປະຈຳ ສປປ ລາວ. ນອກຈາກນີ້ຍັງມີຜູ້ຕາງໜ້າຈາກກົມພາສີ ກະຊວງການເງິນ, ຜູ້ປະກອບການທຸລະກິດ, ສະມາຄົມ ແລະ ຊຸມຊົນເກົາຫຼີ, ສະມາຄົມມິດຕະພາບລາວເກົາຫຼີ ພ້ອມດ້ວຍພະແນກກົງສຸນ ແລະ ເສດຖະກິດຂອງສະຖານທູດສາທາລະນະລັດເກົາຫຼີເຂົ້າຮ່ວມ. ໃນພິທີ ທ່ານ ລີ ດົງກິວ ອຸປະທູດສາທາລະນະລັດເກົາຫຼີ ໄດ້ກ່າວມີຄຳເຫັນ ໂດຍເນັ້ນໃສ່ຄວາມໝາຍຄວາມສຳຄັນ ແລະ ຮຽກຮ້ອງໃຫ້ຜູ້ເຂົ້າຮ່ວມທຸກທ່ານເອົາໃຈໃສ່ຮັບຟັງການບັນຍາຍຈາກນັກວິທະຍາກອນ ແລະ ຕັ້ງໃຈແລກປ່ຽນຄຳຄິດຄຳເຫັນ ເພື່ອນຳເອົາຄວາມຮູ້ທີ່ໄດ້ຮັບໄປຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນການດຳເນີນທຸລະກິດຢູ່ ສປປ ລາວ ໃຫ້ຖືກຕ້ອງສອດຄ່ອງຕາມລະບຽບກົດໝາຍ. ໂອກາດນີ້ ທ່ານ ພູຄຳ ແກ້ວອ່ອນສີ ໄດ້ນຳສະເໜີ ແລະ ໃຫ້ຄວາມຮູ້ກ່ຽວກັບວຽກງານສ່ວຍສາອາກອນປະເພດຕ່າງໆ ເປັນຕົ້ນແມ່ນອາກອນຊົມໃຊ້, ອາກອນມູນຄ່າເພີ່ມ, ອາກອນກຳໄລ ແລະ ອາກອນລາຍໄດ້. ພ້ອມດຽວກັນນັ້ນ ຍັງໄດ້ອະທິບາຍກ່ຽວກັບລະບົບສ່ວຍສາອາກອນ ເຊັ່ນ ເລກປະຈຳຕົວຜູ້ເສຍອາກອນ, ຂັ້ນຕອນການແຈ້ງການມອບອາກອນ, ການກວດກາຫຼັງການແຈ້ງເສຍອາກອນ, ການຄິດໄລ່ອາກອນປະຈຳປີ, ການສົ່ງຄືນອາກອນ, ການລົບລ້າງໜີ້, ແຜນມອບອາກອນ, ການຖືບັນຊີ, ຕະຫຼອດຮອດການນຳໃຊ້ ແລະ ຄຸ້ມຄອງໃບເກັບເງິນ, ລວມທັງສິດ ແລະ ພັນທະຂອງຜູ້ເສຍອາກອນ. ການຈັດກອງປະຊຸມໃນຄັ້ງນີ້ກໍເພື່ອເຜີຍແຜ່, ສ້າງຄວາມຮັບຮູ້ ແລະ ເຂົ້າໃຈທີ່ຖືກຕ້ອງກ່ຽວກັບລະບຽບກົດໝາຍ, ຂັ້ນຕອນ ແລະ ພັນທະດ້ານສ່ວຍສາອາກອນຂອງ ສປປ ລາວ ໃຫ້ແກ່ຊຸມຊົນ ແລະ ຜູ້ປະກອບການທຸລະກິດຊາວເກົາຫຼີ ທີ່ເຂົ້າມາລົງທຶນ ແລະ ອາໄສຢູ່ລາວ, ທັງຊ່ວຍໃຫ້ຜູ້ປະກອບການ ແລະ ພົນລະເມືອງສາທາລະນະລັດເກົາຫຼີ ໄດ້ຮັບຊາບຂໍ້ມູນຢ່າງເລິກເຊິ່ງກ່ຽວກັບລະບົບອາກອນ, ຂັ້ນຕອນການແຈ້ງມອບອາກອນທີ່ຖືກຕ້ອງ, ການນຳໃຊ້ໃບເກັບເງິນ ແລະ ການສະຫຼຸບລາຍງານການເງິນຕາມກຳນົດເວລາ. ເຊິ່ງຈະເປັນບົດຮຽນ ແລະ ເປັນບ່ອນອີງອັນສຳຄັນ ທີ່ຊ່ວຍໃຫ້ສາມາດດຳເນີນທຸລະກິດໄດ້ຢ່າງຖືກຕ້ອງຕາມກົດໝາຍ, ຫຼີກລ່ຽງຂໍ້ຜິດພາດທາງດ້ານພາສີອາກອນ ແລະ ການສົ່ງເສີມການດຳເນີນທຸລະກິດໃຫ້ມີຄວາມໂປ່ງໃສ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຢ່າງຍືນຍົງ.